ການສ້າງຂົວທ່າຫຼວງຂ້າມຫ້ວຍຂະມວນ ຂອງປະຊາຊົນເຂດໜອງຮີ ແລະ ກຸ່ມຊາວນາໂທມຕະລຸງ ຕາແສງໜອງແຕ້ ເມືອງຈຳປາສັກ ໃກ້ສຳເລັດໃນການຕັ້ງເສົາ. ການກໍ່ສ້າງຂົວທ່າຫຼວງຂ້າມຫ້ວຍຂະມວນຂອງປະຊາຊົນເຂດໜອງຮີ ແລະ ກຸ່ມຊາວນາໂທມຕະລຸງ ທີ່ຂຶ້ນກັບບ້ານໃຫຍ່ໜອງແຕ້ ຕາແສງໜອງແຕ້ ເມືອງຈຳປາສັກ ແຂວງຈຳປາສັກ ໄດ້ລະດົມທຶນຮອນຈາກແຕ່ລະຄອບຄົວ, ຈາກສັງຄົມ, ພີ່ນ້ອງລູກຫຼານທັງໃກ້ ແລະ ໄກ, ພາຍໃນ ແລະ ຕ່າງປະເທດ ຊ່ວຍສົມທົບທຶນຮອນໃນການກໍ່ສ້າງຂົວ ໂດຍການນຳພາຂອງພະອາຈານສາຄອນ ພົນຊຽງສາ ເຈົ້າອະທິການວັດໄຊສົມບູນ ແລະ ພໍ່ແມ່ປະຊາຊົນ ເຖົ້າແກ່ແນວໂຮມພາຍໃນບ້ານ, ເຊິ່ງການກໍ່ສ້າງແມ່ນເລີ່ມແຕ່ວັນທີ 1 ມັງກອນ 2024 ເປັນຕົ້ນມາ ຮອດວັນທີ 26 ມີນາ 2026 ປັດຈຸບັນແມ່ນຕັ້ງເສົາໃກ້ສຳເລັດ ແລະ ມູນຄ່າການກໍ່ສ້າງມາຮອດປັດຈຸບັນ 260 ລ້ານກວ່າກີບ, ເຊິ່ງຂົວແຫ່ງນີ້ມີຄວາມກວ້າງ 5 ແມັດ, ຍາວ 54.90 ແມັດ, ສູງ 7.20 ແມັດ. ການກໍ່ສ້າງໃຊ້ແຮງງານຂອງປະຊາຊົນທັງນີ້ກໍເພື່ອອຳນວຍຄວາມສະດວກຂອງປະຊາຊົນໃນການໄປມາ.